ສະບາຍດີ, ອັນນີ້ເຮົາຈະມາເບິ່ງວິທີເອົາໃບມີດຂອງເຄື່ອງບົດນ້ຳກ້ອນອອກມາລັບເນາະ. ຖ້າວ່າເຮົາໃສ່ດົນໄປແລ້ວມັນບໍ່ຢາກເຂົ້ານະເນາະເຈົ້າເນາະ. ໂຕນີ້ເຮົາສາມາດຖອດອອກມາລັບໄດ້ເດີເຈົ້າ. ວິທີການປ່ຽນເນາະເຈົ້າ, ເຮົາຕ້ອງໄດ້ມີກະແຈຫົກຫຼ່ຽມນີ້ເນາະເຈົ້າ. ວິທີໄຂເນາະ, ເຮົາມາໄຂຢູ່ທາງກອງມັນນີ້ເດີເຈົ້າ, ທາງກອງເນາະ. ເວລາເຮົາໝຸນມາ ເຮົາໝຸນຈົນໃຫ້ມັນເຫັນໂຕກະແຈມັນເດີເຈົ້າ. ອັນນີ້ແມ່ນນັອດທີ່ວ່າເຮົາຫັນອອກມາເມື່ອກີ້ເນາະ. ບໍ່ຢາກໂຟກັສ ໂອເຄເນາະ. ເຮົາຫັນອອກມາແລ້ວເນາະເຈົ້າ, ໃສ່ກະແຈຫົກຫຼ່ຽມນີ້ເນາະ. ຕ້ອງໃສ່ແບບຍາວໆເດີເຈົ້າ. ອັນນີ້ຂອງເຮົານີ້ສອງອັນຕໍ່ເຂົ້າກັນໄດ້ເນາະ. ເຮົາຫັນອອກມາ ໂອເຄ. ແລ້ວວິທີຖອດເນາະ, ເຮົາກໍເອົາມືນີ້ດັນໃຫ້ມັນອອກມາເນາະ. ໂອເຄ ແລ້ວກໍມີແຕ່ໃສ່ກະແຈໂຕຫົກຫຼ່ຽມເນາະ, ໂຕເບີນ້ອຍລົງມາເນາະ, ມີແຕ່ຫັນນີ້ອອກເນາະ. ໝາຍອອກມາແລ້ວເຮົາສາມາດລັບໄດ້ເລີຍເນາະ. ໂຕນີ້ມີແຕ່ໃສ່ເຄື່ອງລັບເອົາເນາະ. ຖ້າບໍ່ມີພວກເຄື່ອງລັບກໍເປັນໂຕແນວລັບຜ້າຫຍັງກໍໄດ້ເນາະເຈົ້າ.